ອ່ະ ພີ່ນ້ອງເອີຍ ຫຼັງຈາກທີ່ມອບເຂົ້າຂອງໃຫ້ທາງອັນເພິ່ນເນາະ ເປັນເງິນຂອງທາງແມ່ຕູ້ USA ເຮົາກໍຊິມອບເຄື່ອງຂອງແມ່ຕູ້ນົງຄຳບຸນເຮືອງອີກທີໜຶ່ງ ພີ່ນ້ອງເອີຍເນາະ. ນີ້ ແລ້ວກໍແບກເອົາເຂົ້າແດ່. ໃສ່ຊຸບເພີລົດແບກໃຫ້ຊະເນາະ ພີ່ນ້ອງເອີຍ. ໃຫ້ບ່າວແກ້ວເພິ່ນເປັນຄົນແບກ. ເຂົ້າສານເນາະ ໂອ້ ຂາດ. ໂອ້ ໜັກ 50 ໂລ ພີ່ນ້ອງເອີຍ. ອີກທີໜຶ່ງ ສະບາຍດີເດີ. ອ້າວ ສະບາຍດີພີ່ນ້ອງເອີຍເນາະ ເພາະວ່າອັນນີ້ເປັນຂອງທາງແມ່ຕູ້ນົງເດີ ຄຳບຸນເຮືອງເດີ. ພີ່ນ້ອງເອີຍເນາະ ແລ້ວກະນີ້ແຫຼະພີ່ນ້ອງເອີຍ ກະຊິເປັນພວກເຂົ້າສານພີ່ນ້ອງເອີຍ ເຂົ້າສານເນາະ. ເຂົ້າສານນີ້ກະ 600,000 ເນາະ 650,000 ເດີ. ແລ້ວກະຊື້ປາກະປ໋ອງ ແລ້ວກະຊື້ອັນນ່າໄຂ່ ແລ້ວກະຊື້ນ້ຳປາແດກ ນ້ຳປາເນາະ ມັນກະຖືກຢູ່ 300,000 ກວ່າພີ່ນ້ອງເອີຍ 360,000 ເນາະ. ກໍພໍດີຄົບໃນຈຳນວນເງິນທີ່ເພິ່ນອັນມອບໃຫ້ ໂດຍ ມາຊື້ເດີ. ໂດຍ ໂດຍ ແມ່ຕູ້ນົງໂຕນີ້ເດີ. ແມ່ຕູ້ນົງ ຂໍໃຫ້ເຈົ້າສຸຂະພາບແຂງແຮງເດີ. ໂດຍ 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 ໃຫ້ລ່ຳໃຫ້ລວຍ ໂດຍ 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 ໃຫ້ມີເງິນຄັນຍືນ ແມ່ຕູ້ ແມ່ຕູ້ຫຍັງ? ແມ່ຕູ້ນົງ ແມ່ຕູ້ນົງ ຝາກໃຫ້ເຂົາມີສຸຂະພາບແຂງແຮງ ແລ້ວກໍພໍ່ຕູ້ບຸນຈັນ ຄຳບຸນເຮືອງເດີ. ໂດຍ ບຸນຈັນ ຄຳບຸນເຮືອງ ໂດຍ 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 ໃຫ້ເຂົາມີຄວາມສຸກຄວາມຈະເລີນເດີ ຢູ່ດີມີແຮງ ໂດຍ ລູກຫຼານນີ້ ໂດຍ ໂດຍ ຂໍໃຫ້ລ່ຳໃຫ້ລວຍ ຖືກລົກ ຖືກເລກສາມໂຕ ຫົກໂຕ ໃຫ້ຖືກໝົດ ໂດຍ ມີແຮງ ມີສຸຂະພາບແຂງແຮງ ຖືກເລກຫົກໂຕເນາະ. ແມ່ນ ຖືກເລກຫົກໂຕ ສາທຸ ໃຫ້ໄດ້ເງິນເນາະ ເປັນຕື້ເປັນລ້ານ ສາທຸ ໂດຍ ໂດຍ ໂດຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກັບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ບ່າວຫຼ້າກະຊິໄດ້ເຮັດຕາມຈຸດປະສົງຂອງທາງອັນແມ່ຕູ້ນົງເນາະ ຄຳບຸນເຮືອງ ແລ້ວກໍພໍ່ຕູ້ເນາະ ບຸນຈັນ ຄຳບຸນເຮືອງ ພີ່ນ້ອງເອີຍເນາະ. ເພິ່ນກະໄດ້ຝາກເງິນມາ 50 ຫຼຽນ ພີ່ນ້ອງເອີຍເນາະ ໃຫ້ທາງບ່າວຫຼ້າຊື້ເຂົ້າໄປໃຫ້ແມ່ລູກອ່ອນ ພີ່ນ້ອງເອີຍ ທາງບ້ານລະບຽດ ພີ່ນ້ອງເອີຍ. ທາງບ່າວຫຼ້າກໍຊິໄດ້ເຂົ້າໄປສັ່ງເຂົ້ານຳເພິ່ນ ແລ້ວກໍຊິໃຫ້ທາງລົດໄຖທາງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ເພາະວ່າທາງບ່າວຫຼ້າ ອັນນ່າ ຊື້ໃຫ້ທາງຜູ້ໃຫຍ່ໃຈດີອີກທ່ານໜຶ່ງ ກໍຄືທາງແມ່ຕູ້ເພິ່ນເນາະ ຢູ່ຫັ້ນນະ ຈະໃຫ້ເພິ່ນໄປຮັບເອົາຂອງແກ່ໄປທີດຽວເລີຍ ພີ່ນ້ອງເອີຍເນາະ. ບັດນີ້ກະຊິໄດ້ເຂົ້າໄປສັ່ງເອົາເຂົ້າກ່ອນ ພີ່ນ້ອງເອີຍເນາະ. ໂອ້ ໂຮງສີກະດັງແຮງເລີຍ ພີ່ນ້ອງເອີຍ. ສະແລ້ວ ມີເຂົ້າສານ ມີບໍ່? ເອົາໄປເລີຍກໍໄດ້ ອັນໜຶ່ງ ອັນໜຶ່ງ. ພຸ້ນ ພີ່ ນ້ອງເອີຍ ໃຫ້ເພິ່ນເອົາຂຶ້ນລົດໄປເລີຍເນາະ. ດຽວບ່າວຫຼ້າກໍຊິຈ່າຍເງິນກ່ອນພີ່ນ້ອງເອີຍ. ຄືເກົ່າແລ້ວວ່າລາຄາ ສະບາຍດີ. ດຽວເຈົ້າກໍເດີນທາງໄປຄືເກົ່າເນາະ. ສຽງມັນດັງແດ່ພີ່ນ້ອງເອີຍ. ໂອເຄ ໄປ ອອກເດີນທາງ. ພີ່ນ້ອງເອີຍ ໃຫ້ເພິ່ນຂົນຂຶ້ນລົດພຸ້ນເນາະ. ຫຼັງຈາກຊື້ເຂົ້າແລ້ວ ແລ້ວກະທາງບ່າວຫຼ້າໃຫ້ເພິ່ນຂົນຂຶ້ນລົດໄປເນາະ. ນີ້ພີ່ນ້ອງເອີຍ ເງິນສ່ວນທີ່ເຫຼືອຂອງອັນທາງແມ່ຕູ້ນົງ ບ່າວຫຼ້າກໍຊິຊື້ເຂົ້າຂອງເພີ່ມໃຫ້ເພິ່ນເນາະ ພີ່ນ້ອງເອີຍ ໃຫ້ມັນເບິດງົບເລີຍເນາະ. ຫຼ້າກໍຊິເອົາປາແດກອີກເນາະພີ່ນ້ອງ ປາແດກໄປໃຫ້ເພິ່ນ ພີ່ນ້ອງ ແລ້ວກໍໄຂ່ເນາະ. ດຽວບ່າວຫຼ້າກໍຊິສັ່ງເພີ່ມອີກພີ່ນ້ອງເອີຍ. ເອົາຊີ້ກໍໄດ້ ເອົາກະປ໋ອງ ປາກະປ໋ອງນີ້. ແພັກເທົ່າໃດນີ້? ແລ້ວກໍໄຂ່ແຕະໜຶ່ງ. ເອົາ ພີ່ນ້ອງເອີຍ 100,000 ເນາະ 130,000. 130,000 ເອົາ. ໂດຍ. ແພັກໜຶ່ງ ນ້ຳຕານ ນ້ຳປາເດ້ ນ້ຳປາເອົາສອງຂວດ. ສອງຂວດບໍ່? ເອົາ ນ້ຳປາແດກມີບໍ່? ປາແດກກໍມີ ອັນນີ້. ໃຊ້ເປັນປາແດກ ປາແດກ. ໃສ່ຖົງບັດ. ເອົານ້ຳປາ ປາແດກ. ນ້ຳປາ. ເທົ່າໃດນີ້? 100,000. 130,000 ນີ້ເນາະ. 150,000 ນີ້ ນີ້ 50. ໃສ່ເລີຍບໍ່? ໃສ່ເລີຍເນາະ. ລວມເບິດດູສາ ລວມເບິດທັງນີ້. ອັນນັ້ນເທົ່າໃດ? 130,000 ບໍ່? 280,000. 280,000 ເນາະ. ໂດຍ. ໂອເຄພີ່ນ້ອງ ເອົາຂຶ້ນໄປເລີຍ 280,000. ເບິ່ງເງິນແມ່ຕູ້ນົງກ່ອນພີ່ນ້ອງ. 280,000 ໄຂ່ເທົ່າໃດ? ໄຂ່ ຍັງໄຂ່ເທົ່າໃດ? ຍັງໄຂ່ບໍ່ທັນໄດ້ລວມເນາະ. ເອົາມາແຕະໜຶ່ງ ພໍດີເງິນເພິ່ນເບິດເລີຍນີ້. ເອົາໄຂ່ແຕະໜຶ່ງມາ ບວກໃສ່ກັນດູຫາ. 360,000. 360,000. ພໍດີເບິດເລີຍພີ່ນ້ອງເງິນ ເພາະວ່າຊື້ເຂົ້າ 650,000 ມັນຍັງເຫຼືອຢູ່ເບິ່ງ ເຈັດ ແປດ ເກົ້າ ເງິນຍັງເຫຼືອຢູ່ລ້ານໜຶ່ງກໍພໍດີ 300,000 ເນາະ 365,000. 360,000. 60. ໂດຍ. ຂາດອີກ 10,000. ບໍ່ເປັນຫຍັງ. ບໍ່ເປັນຫຍັງເນາະ ລົດເລີຍເນາະ. ໂດຍ ໂດຍ. ໂອເຄ ພີ່ນ້ອງ 360,000 ພໍດີເບິດເລີຍເງິນແມ່ຕູ້ນົງພີ່ນ້ອງເອີຍ. ເອົາ ມັດຂຶ້ນໄປໃຫ້ເພິ່ນເດີຊະເດີ. ໂດຍ ໂດຍ. ໂອເຄ ໄຂ່ນຳແດ່ພີ່ນ້ອງເອີຍນະ. ກໍໃຫ້ເພິ່ນມັດໃຫ້. ອັນນີ້ໃນສ່ວນຂອງແມ່ຕູ້ນົງພີ່ນ້ອງເອີຍເນາະ ເງິນເພິ່ນ 50 ຫຼຽນພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຊິໃຫ້ເພິ່ນເດີນທາງໄປສົ່ງເລີຍນະພີ່ນ້ອງເນາະ. ຫອບລູກຫອບເຕົ້າ. ເອົາ ສະບາຍດີເດີສາວວັນ. ສະບາຍດີ. ສະບາຍດີ. ນອນ ອັນນີ້ດີເລີຍພີ່ນ້ອງເອີຍ. ເອົາ ໂອເຄເດີ ໄປພົບພໍ້ກັນຢູ່ອັນນ່າ ບ້ານນາລາແອນ ຫຼືວ່າໄປຫາແມ່ລູກອ່ອນເລີຍພີ່ນ້ອງເອີຍ. ທາງວາລາກໍຊິໄດ້ເຂົ້າໄປພຸ້ນແຫຼະ ທາງບ້ານແມ່ລູກອ່ອນເນາະ. ໂອເຄ ພີ່ນ້ອງເອີຍ. ພີ່ນ້ອງເອີຍ ຫຼັງຈາກທີ່ມອບເຂົ້າຂອງໃຫ້ທາງອັນເພິ່ນເນາະ ເປັນເງິນຂອງທາງແມ່ຕູ້ USA ເຮົາກໍຊິມອບເຄື່ອງຂອງແມ່ຕູ້ນົງຄຳບຸນເຮືອງອີກທີໜຶ່ງພີ່ນ້ອງເອີຍເນາະ. ນີ້ ເອົານີ້ ໄຂ່ ແລ້ວກໍແບກເອົາເຂົ້າແດ່. ໃສ່ໂຊເຟີລົດແບກໃຫ້ເນາະ ພີ່ນ້ອງເອີຍ. ໃຫ້ບ່າວແກ້ວເພິ່ນເປັນຄົນແບກ. ເຂົ້າສານເນາະ ໂອ້ ຂາດ. ໂອ້ ໜັກ 50 ໂລ ພີ່ນ້ອງເອີຍ. ເອົາໄປໄວ້ພຸ້ນເລີຍກໍໄດ້ ເອົາ ພຸ້ນໜັກ. ໄປໄວ້ຢູ່ພຸ້ນ ຫຼືຊິຖ່າຍ. ເອົານີ້ກໍໄດ້ຊະ ໃຫ້ເພິ່ນຂອບຄຸນຂອບຄຸນທາງແມ່ຕູ້ນົງກ່ອນ. ເອົາ ພີ່ນ້ອງເອີຍ ສະບາຍດີອີກທີໜຶ່ງ ສະບາຍດີເດີ. ເອົາ ສະບາຍດີພີ່ນ້ອງເອີຍເນາະ ເພາະວ່າອັນນີ້ເປັນຂອງທາງແມ່ຕູ້ນົງເດີ ຄຳບຸນເຮືອງເດີ. ພີ່ນ້ອງເອີຍເນາະ ແລ້ວກະນີ້ແຫຼະພີ່ນ້ອງເອີຍ ກະຊິເປັນພວກເຂົ້າສານພີ່ນ້ອງເອີຍ ເຂົ້າສານເນາະ ເຂົ້າສານນີ້ກໍ 600,000 ເນາະ 650,000 ເດີ ແລ້ວກໍຊື້ປາກະປ໋ອງ ແລ້ວກໍຊື້ອັນນ່າໄຂ່ ແລ້ວກໍຊື້ນ້ຳປາແດກ ນ້ຳປາເນາະ ມັນກໍຖືກຢູ່ 300,000 ກວ່າພີ່ນ້ອງເອີຍ 360,000 ເນາະ. ກໍພໍດີຄົບໃນຈຳນວນເງິນທີ່ເພິ່ນອັນມອບໃຫ້ ໂດຍ ມາຊື້ເດີ ໂດຍ ໂດຍ ແມ່ຕູ້ນົງໂຕນີ້ເດີ ຕູ້ນົງ ແມ່ ຂໍໃຫ້ເຈົ້າສຸຂະພາບແຂງແຮງເດີ ໂດຍ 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 ໃຫ້ລ່ຳໃຫ້ລວຍ ໂດຍ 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 ໃຫ້ຍັງຍືນ ແມ່ຕູ້ ແມ່ຕູ້ຫຍັງ ແມ່ຕູ້ນົງ ແມ່ຕູ້ນົງ ຝາກໃຫ້ເຂົາມີສຸຂະພາບແຂງແຮງ ແລ້ວກໍພໍ່ຕູ້ບຸນຈັນ ຄຳບຸນເຮືອງເດີ ໂດຍ ບຸນຈັນ ຄຳບຸນເຮືອງ ໂດຍ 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 ໃຫ້ເຂົາມີຄວາມສຸກຄວາມຈະເລີນເດີ ຢູ່ດີມີແຮງ ໂດຍ ລູກຫຼານນີ້ ໂດຍ ໂດຍ ຂໍໃຫ້ລ່ຳໃຫ້ລວຍ ຖືກລົກຖືກເລກສາມໂຕຫົກໂຕໃຫ້ຖືກໝົດ ໂດຍ ມີແຮງ ມີສຸຂະພາບແຂງແຮງ ຖືກເລກຫົກໂຕເນາະ ແມ່ນ ຖືກເລກຫົກໂຕ ສາທຸ ໃຫ້ໄດ້ເງິນເນາະ ເປັນຕື້ເປັນລ້ານ ສາທຸ ໂດຍ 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 ສາທຸ ສາທຸ ສຸຂະພາບແຂງແຮງເດີ ສາທຸເນາະ ສາທຸ ໂດຍ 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 ທີ່ຕຽນໃຫ້ລູກໃຫ້ເຕົ້າລະ ໂດຍ ໂດຍ ໃຫ້ຍັງຍືນ ໂດຍ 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 ເຂົາຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໂດຍ ຫາເງິນໃຫ້ໄດ້ເຕັມກອງ ສາທຸ ໂດຍ ດີມີແຮງ ສຸຂະພາບແຂງແຮງ ດີໃຈເນາະ ດີໃຈຫຼາຍໆເດີ ພີ່ນ້ອງເອີຍ ເພິ່ນດີໃຈເນາະ ເພິ່ນກໍບໍ່ມີຫຍັງທີ່ຕອບບຸນແທນຄຸນ ພີ່ນ້ອງເອີຍເນາະ ກໍມີແຕ່ມື 10 ນິ້ວເນາະ ບໍ່ມີຫຍັງເລີຍ ໂດຍ ຈັກຊິເຮັດຈັ່ງໃດ ຍັງລ້ຽງລູກນ້ອຍກໍລຳບາກອີກ ລຳບາກເນາະ ກິນເຂົ້າກໍບໍ່ມີເວລາ ມີແຕ່ອຸ້ມກັບອຸ້ມ ມີແຕ່ອຸ້ມແອວຢ່າງດຽວເນາະ ແອວຢ່າງດຽວ ພີ່ນ້ອງເອີຍ ບໍ່ສະບາຍຊ້ຳ ກິນ ໂດຍ ຢາກິນຫຍັງ ເນາະ ໄປຫາໝໍ ສູ້ໆເດີ ໂດຍ ເພິ່ນຝາກເງິນມາຊື້ເຂົ້າໃຫ້ເຈົ້າເດີ ໂດຍ ໃຫ້ໄດ້ຢູ່ໄດ້ກິນເດີ ໂດຍ ເພິ່ນກໍເປັນແມ່ຕູ້ອີກຄົນໜຶ່ງ ໂດຍ ເນາະ ໂດຍ ທີ່ວ່າເອັນດູເມດຕາສົງສານຄອບຄົວຊຸມເຈົ້າ ໂດຍ ຄືກັນເດີ ໂດຍ ເພິ່ນກໍຊ່ອຍຫຼາຍໆຄູ່ຫຼາຍໆຄົນຄືກັນເດີ ໂດຍ ເພິ່ນກໍຊ່ອຍທັງຄອບຄົວ ທັງສາວລີຄືກັນ ທັງແມ່ຕູ້ເພິ່ນກໍໄດ້ ແມ່ນ ເນາະ ໂດຍ ເພິ່ນກໍເຮັດອັນນ່າ ຊື້ເຂົ້າສອກເຂົ້າສານເນາະ ໂດຍ ຊື້ໝາກພິກແປ້ງນົວໃຫ້ທັງຄອບຄົວສາວລີຄືກັນ ໂດຍ ເນາະ ໂດຍ ແລ້ວກໍທັງເອື້ອຍສາວລີແດ່ ພີ່ນ້ອງເອີຍ ໂດຍ ທີ່ເພິ່ນຊ່ອຍມາເນາະ ຫຼາຍຢ່າງ ແລ້ວກໍຕໍ່ມາກໍເປັນເຈົ້ານີ້ແຫຼະ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ເຂົາສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍເດີ ສາທຸ ໂດຍ ສູ້ໆເດີ ໂດຍ ເປັນກຳລັງໃຈໃຫ້ ໂດຍ ຈັກຊິເຮັດຈັ່ງໃດ ພີ່ນ້ອງເອີຍ ເນາະ ບໍ່ມີຫຍັງຝາກແມ່ຕູ້ ຍັງທຸກຍັງຍາກ ໄປໃສກໍຍັງບໍ່ໄດ້ໄປຫາກິນ ອົດເອົາ ບໍ່ມີຫຍັງຕອບແທນເຂົາ ມີແຕ່ແທນບຸນຄຸນນັ້ນແຫຼະ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີ ແມ່ຕູ້ ສຸຂະພາບແຂງແຮງ ໂດຍ ໂດຍ ພີ່ນ້ອງເອີຍເນາະ ສາທຸ ຜູ້ທີ່ທານນະ ໃຫ້ມີບຸນມີກຸສົນຕໍ່ລາວ ດີໃຈພີ່ນ້ອງເອີຍ ໃຫ້ມີຄວາມສຸກຄວາມຈະເລີນ ເວົ້າບໍ່ຢຸດເລີຍ ໃຫ້ໄດ້ເງິນໄດ້ທອງ ໃຫ້ຖືກຫົກໂຕ ສາທຸ ໃຫ້ໂຊກໃຫ້ລາບເດີ ໂດຍ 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 ຢູ່ດີມີແຮງ ສາທຸ ໂດຍ ໂດຍ ຮຽນລູກກໍໃຫ້ໄດ້ກວ່າເກົ່າອີກ ກວ່າທີ່ຮຽນນີ້ ໃຫ້ໄດ້ຫຼາຍກວ່ານີ້ອີກ ສາທຸ ເງິນທອງ ໂດຍ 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 ເນາະ ພີ່ນ້ອງເອີຍ ລູກກໍຍັງທຸກຍັງຍາກ ບໍ່ມີຫຍັງເລີຍ ນັ້ນແຫຼະ ເພິ່ນກະເຫັນຄົນທຸກຍາກບໍ່ໄດ້ ຈັກຊິເຮັດຈັ່ງໃດ ມີແຕ່ວ່າ ແມ່ນ ທາງວາລາກະດີມົກດີໃຈນຳອີກທີໜຶ່ງເດີ. ວາລາກໍຕ້ອງຂອບບຸນຂອບຄຸນເນາະ ທາງແມ່ຕູ້ ແລະ ຄອບຄົວເພິ່ນ ຂໍໃຫ້ເພິ່ນຢູ່ດີມີແຮງ ທາງວາລາກໍໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ປາສະຈາກໂລກໄພໄຂ້ເຈັບເນາະ. ແມ່ນ ໃຫ້ຫາຍເຫີຍ. ໂດຍ ສາທຸເນາະ ໃຫ້ມີໂຊກມີລາບເຂົ້າມາ ໃຫ້ລ່ຳໃຫ້ລວຍ ຊື້ເລກກໍໃຫ້ເພິ່ນຖືກລາງວັນທີ 1 ເນາະ ເລກຫົກໂຕສະຫະລັດອາເມລິກາເດີ ສາທຸ ສາທຸ ໃຫ້ລ່ຳໃຫ້ລວຍ ລ່ຳລວຍເງິນທອງເນາະ. ໂດຍ ບຸນຮັກສາເທວະດາຄຸ້ມຄອງເພິ່ນ ພີ່ນ້ອງເອີຍເນາະ. ເອົ້າ ໂດຍ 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 ເອົ້າ ກະຫິ້ວເອົາຂອງເອົາໄປເກັບບາດນີ້ໄປ ເອົາເຂົ້າຂອງໄປເກັບ. ດຽວທາງວາລາກະຊິໄດ້ຖ່າຍເບິ່ງຮອບໆ ແລ້ວກະສອບຖາມເພິ່ນເລັກໆນ້ອຍໆກ່ອນ ພີ່ນ້ອງເອີຍ ກະຊິໄດ້ກັບເນາະ ແລ້ວກະຊິສອບຖາມເບິ່ງຄວາມມັນເປັນໄປເປັນມາກັບນາຍບ້ານກ່ອນ ພີ່ນ້ອງເອີຍ. ວາລາຊິສອບຖາມເພິ່ນເລັກໆນ້ອຍໆ ພີ່ນ້ອງເອີຍ ກ່ຽວກັບຄອບຄົວເພິ່ນນີ້ແຫຼະ ພີ່ນ້ອງເອີຍ ວ່າເພິ່ນຂາດແຄນອີ່ຫຍັງແດ່ ແນວໃດ ເປັນແນວໃດເນາະ. ແຕ່ທີ່ຈິງຫາຄືວ່າທຸກຍາກແຫຼະ ພີ່ນ້ອງເອີຍ ນີ້ ພີ່ນ້ອງເອີຍ ບາດນີ້ມາລວມກັນກະແຮງຫຼາຍບາດນີ້ເນາະ ຈົນບໍ່ມີບ່ອນຢູ່ບາດນີ້ ຊິພາກັນນອນຈັ່ງໃດລະບາດນີ້? ນອນແຖວນີ້ນະ. ໂອ້ ເອົາໄວ້ໃສນີ້? ເອົາຂຶ້ນນີ້ແຫຼະ ເອົາຂຶ້ນໄປຈັດກ່ອນນະ. ເຮົາວ່າແກ້ວເພິ່ນກະອັນນ່າເນາະ ວາລາກະຊິໃຊ້ອັນນ່າ ເງິນຂອງທາງແມ່ຕູ້ USA ຈ່າຍຄ່າຂົນສົ່ງເພິ່ນ ພີ່ນ້ອງ ເພາະວ່າເອົາມາລວມກັນເລີຍເນາະ. ຊິໃຫ້ເພິ່ນຄືເກົ່າ ຄ່າໂດຍສານຄືເກົ່າ 350,000 ຄືເກົ່າ ພີ່ນ້ອງເອີຍເນາະ. ດຽວກະຊິໃຫ້ເພິ່ນກັບເລີຍເນາະ ແລ້ວທາງວາລາກະຊິອັນນ່າ ສອບຖາມທາງອັນນາຍບ້ານອີກທີໜຶ່ງ ເພາະວ່າອັນນ່າ ທາງນາຍບ້ານເພິ່ນກະໄດ້ມາແລ້ວ ພີ່ນ້ອງເອີຍ. ດຽວວາລາຊິມອບເງິນໃຫ້ທາງອັນບ່າວແກ້ວກ່ອນ ຄ່າໂດຍສານ ພີ່ນ້ອງເອີຍເນາະ. ນີ້ ພີ່ນ້ອງເອີຍ ກະຕ້ອງຂອບໃຈເດີ ທີ່ອຸດສ່າມາຊ່ວຍເພິ່ນ ພີ່ນ້ອງເອີຍເນາະ. ເພິ່ນກະອັນ ຕ້ອງໄປຊ່ວຍຕະຫຼອດ ເພິ່ນກະໄດ້ ພີ່ນ້ອງ ຈັກຊິເຮັດຈັ່ງໃດ ເພິ່ນກະອາໄສລົດໄຖເພິ່ນ ພີ່ນ້ອງເອີຍເນາະ. ກະຊິໃຫ້ຄ່າລາກແກ່ເດີ ຄືເກົ່າເນາະ 350,000 ເດີ. ເອົາ ອັນນີ້ກະເປັນເງິນຂອງທາງແມ່ຕູ້ເດີ ເພາະວ່າຂອງອັນແມ່ຕູ້ນົງຄຳບຸນເຮືອງ ວາລາກະແບ່ງມາຊື້ເຂົ້າຂອງອັນນີ້ໃຫ້ເບິດ ມັນໜັກນຳເຂົ້າສານແຫຼະເນາະ. ເນາະ ພີ່ນ້ອງເອີຍ. ເອົາ ກະບໍ່ມີຫຍັງລະບາດນີ້ເດີ ອັນທາງວາລາກະຊິໄດ້ເຊີນນາຍບ້ານມາສອບຖາມເລັກໆນ້ອຍໆກ່ຽວກັບຊຸມເຈົ້າເດີ. ໂດຍ ເອົາ ເພິ່ນຢູ່ໃນນີ້ແຫຼະເນາະ. ເອົາ ພີ່ນ້ອງເອີຍ ໂດຍ ໂດຍ ໂອເຄ ພີ່ນ້ອງເອີຍເນາະ ທາງນາຍບ້ານ ວາລາກະເຊີນເຂົ້າມາສອບຖາມເພິ່ນເບິ່ງເນາະ ເລື່ອງລາວຂອງຄອບຄົວຂອງອັນສາວຫຍັງນະ ເຮົາກະລືມຊື່ເຈົ້າເລີຍ ໂພສີ ສາວໂພສີເນາະ. ໂດຍ ສະບາຍດີເດີນາຍບ້ານ. ສະບາຍດີເນາະ ທາງຄະນະບ້ານເພິ່ນເນາະ. ເປັນແນວໃດເນາະ ລູກບ້ານເຈົ້ານີ້ນະ ເປັນແນວໃດເລື່ອງລາວຂອງຊີວິດເພິ່ນນີ້ນະ? ຂ້າພະເຈົ້າຂໍຕອບເນາະ ແຕ່ໃນເບື້ອງຕົ້ນນັ້ນ ຜົວຂອງລາວນີ້ເສບຢານີ້ແຫຼະ ປູ້ນຢູ່ບ້ານຫຍັງວະ ໂນນວິໄສ ເມືອງພີນນັ້ນລາວ. ຫຼັງຈາກເອົາກັນແລ້ວ ແລ້ວກໍລາວເສບຢາແຮງ ແລ້ວກໍຜິດກັນ ຄັ້ງທີໜຶ່ງກໍຜິດກັນ ລາວກໍມາບ້ານນີ້ ເປັນຖ້ອຍເປັນຄວາມກັນ ຊຳລະກັນແລ້ວ ແລ້ວກໍເມືອອີກ ເຂົາມາຮັບຮອງປະກັນເອົານະ. ຫຼັງຈາກຫັ້ນແລ້ວກໍໄລ່ໜີກັນອີກ ຕີກັນອີກ ຕີກັນເນາະ ຈົນໜ້າບາດໜ້າບີດວ່າເນາະ. ໂດຍ ເລື່ອງຈິງເນາະນີ້ເນາະ. ໂດຍ ເລື່ອງຈິງ ເລື່ອງຈິງ. ອໍ ພວກຂ້າຊຳລະຄວາມ ມາຊຳລະຄວາມ. ໂດຍ ໂດຍ ແລ້ວກໍເຂົາມາຮັບຮອງປະກັນເອົາອີກ. ຫຼັງຈາກຫັ້ນ ຊຸມເຮົາກໍໃຫ້ເພິ່ນກັບ ໂດຍ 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 ກັບໄປກໍຍັງບໍ່ຍອມ ຍັງຄືເກົ່າ. ຄັ້ງທີສາມ ພວກຂ້າພະເຈົ້າໄດ້ເຮັດບົດບັນທຶກກັນກັບເຂົາ. ໂດຍ ໂດຍ ເຮັດບົດບັນທຶກແລ້ວວ່າຊິເອົາຜູ້ກ່ຽວໄປບຳບັດ ຜົວຂອງລາວນະ ໄປບຳບັດ ແຕ່ບໍ່ໄດ້ບຳບັດຊ້ຳ. ລາວໜີບໍ່? ບັດແລ້ວລາວກໍໜີໄປໄທ ເຂົາວ່ານະ ຜົວ ກັບມາຈາກຫັ້ນແລ້ວກໍໄລ່ຍິງບັດນີ້ ໄລ່ຍິງເລີຍເນາະ ຍິງໝາກກະທຸນຍິງ. ປໍ ຕາມເຂົາ ຕາມຊຸມເຮົາ ເອົາປືນໄລ່ຍິງນຳພ້ອມ ມີໝາກກະທຸນ ໝາກກະທຸນ. ໂອ້ ຄືວ່າມີປືນນຳ ໄລ່ເສືອນຳແນວ ຊີ້ຊອກບອກທາງ ໃຫ້ກັບມາບ້ານພໍ່ ໃສ່ພໍ່ເຮືອນພໍ່ເຮືອນແມ່ ກັບເມືອໂລດ ໄລ່ໜີເລີຍ ໄລ່ໜີ. ຫຼັງຈາກຫັ້ນເຮົາກໍມາຊຳລະເດືອນກ່ອນນີ້ ມາຊຳລະ. ບໍ່ໄປບໍ່ມາ ແມ່ນຫຍັງກໍບໍ່ມີ. ເອົ້າວ່າ ຕັດສິນໃຈ ພໍ່ແມ່ກໍວ່າເຮັດໃດກໍທຸກກະຢ່າແລ້ວເມືອ ລາວກໍວ່າຕັດສິນໃຈຢູ່ບໍ່ໄດ້ແລ້ວບາດນີ້. ເມືອເລີຍ. ເຈົ້າ ຍ່າງມາພີ້ເລີຍເນາະ. ມາພີ້ເລີຍ. ລາວກໍ ລາວຍ່າງມາສອງມື້ພຸ້ນແມ່ນບໍ່? ເຈົ້າ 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 ແມ່ນແຫຼະ. ບໍ່ມີໂທລະສັບບໍ່ ໂທຫາກັນ? ບໍ່ມີຕອນນັ້ນ. ແລ້ວກໍພາລູກຍ່າງມາເລີຍ? ມາເລີຍ. ໂອ້ ຫຼັງຈາກນັ້ນເຮົາກໍໃຫ້ຕັດຂາດກັນ ບໍ່ມີຫຍັງເລີຍ ມີແຕ່ໂຕເລີຍນະ ລາວມານີ້. ແລ້ວບັດມາຢູ່ໃນທີ່ດິນໃຜນັ້ນນີ້? ດິນຂອງອ້າເອື້ອຍບໍ່? ນ້ອງສາວ. ນ້ອງສາວ ດິນນ້ອງສາວ. ດິນນ້ອງສາວເນາະ. ເຈົ້າ ເຈົ້າ ເຈົ້າ. ຂໍພັກນຳດິນນ້ອງສາວ. ຂໍພັກນຳເພິ່ນ. ແມ່ນ. ແມ່ນແຫຼະ. ແນວນີ້ໃດ໋. ໂດຍ. ດິນເຂົາເບິດ ລາວຍັງບໍ່ມີຫຍັງ. ຍັງບໍ່ມີຫຍັງເນາະ. ບໍ່ ບໍ່ມີຫຍັງ ມາແຕ່ເຮືອນ. ຖ້າສົມມຸດວ່າເລື່ອງດິນເລື່ອງດອນນີ້ ຖ້າວ່າອັນນັ້ນນີ້ ຖ້າວ່າສົມມຸດວ່າມີງົບມາຊີ້ນະ ອັນນ່າ ນີ້ ບ່ອນເຈົ້າຢູ່ນີ້ ຍັງບໍ່ໄດ້ຖາມເຂົາ. ແຕ່ກະເຮົາກໍເວົ້າເຜື່ອໄວ້ເນາະ. ໂດຍ. ເຜື່ອຢ້ານ ອັນນ່າ ມີຜູ້ໃຫຍ່ເພິ່ນຢາກຊ່ວຍເຫຼືອເດີ. ໂດຍ. ແຕ່ເຮົາກໍບໍ່ຮູ້ ເຮົາກໍເວົ້ານີ້ແຫຼະ ເຮົາກໍສອບຖາມເບິ່ງຊື່ໆເດີ. ໂດຍ. ຖ້າໄດ້ກະດີໃຈນຳເຈົ້າເນາະ ຖ້າບໍ່ໄດ້ກະຂໍຢູ່ນຳເພິ່ນໄປເລື້ອຍໆນີ້ແຫຼະເດີ. ໂດຍ. ຈັກຊິເຮັດຈັ່ງໃດເນາະ. ໂດຍ. ກໍມີແຕ່ວ່າມອບໝາຍໃຫ້ນາຍບ້ານນະ ພາກັນສ້ອມແຊມໃຫ້ລາວອີ່ຫຍັງນຳໃໝ່ແດ່ເດີ ໃຫ້ເພິ່ນຕາ ອັນນ່າ ປອດໄພແດ່. ເຮົາກໍຊ່ວຍໃນນາມມະນຸດຫັ້ນແຫຼະ ຊ່ວຍກໍຊິມາຖ່າຍທຳເບິ່ງໄປເລື້ອຍໆແຫຼະເດີ. ເຈົ້າ ເຈົ້າ. ເລື່ອງວ່າເຮັດເຮືອນເຮັດຊານ ເຮົາກໍບໍ່ທັນໄດ້ມີງົບປະມານອີ່ຫຍັງທີ່ຈະຊ່ວຍເຫຼືອລາວ ກໍມີແຕ່ວ່າມາຖ່າຍບັນເທົາທຸກເບື້ອງຕົ້ນ ຊື້ເຂົ້າຂອງມາໃຫ້ເນາະ. ກໍທຸກຈິງເນາະ. ທຸກ ທຸກ ເລື່ອງຈິງເນາະ. ເລື່ອງຈິງ. ໂອ້ ໂດຍ ໂດຍ ໂດຍ. ມາແຕ່ໂຕເລີຍນະ ບໍ່ມີຫຍັງເລີຍ. ກໍມີແຕ່ວ່າຊິມອບໝາຍໃຫ້ຊຸມເຈົ້າຫັ້ນແຫຼະເນາະ. ຜູ້ທີ່ວ່າເປັນລູກບ້ານ ຊຸມເຈົ້າລົບເຕົ່າຂຶ້ນມາກະຮັບຮອງເອົາຄືເກົ່າເນາະ. ເຈົ້າ ເຈົ້າ ເຈົ້າ. ກໍຄືເລື່ອງຊຸມລາວນີ້ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ກະມາຫາອາໄສຢູ່ນຳພີ່ນຳນ້ອງນະ ເຂົາກໍຄືຊິບໍ່ໄລ່ເນາະ ພີ່ນ້ອງລາວເນາະ ກໍຍັງຢູ່ໄດ້ເນາະ ປູກກະຕ໊ອບນີ້ເນາະ. ຄືຊິບໍ່ໄລ່. ຢ້ານວ່າ ເວລາຖືກກັນກໍຊິບໍ່ໄລ່ລະ ເມື່ອໜ້າເມື່ອໃນ ເຂົາໄລ່ກໍມີ. ເວົ້າບໍ່ໄດ້ລະ ເອົາລີນກັບຂວາ ລີນກັບແຂວເນາະ. ສ່ວນຫຼາຍມີແຕ່ເອື້ອຍນ້ອງແຫຼະທະເລາະກັນເນາະ. ເຈົ້າ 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 ແມ່ນ. ຄືເຮົາມາວ່າຊິເພິ່ນກັບຄອບຄົວເພິ່ນເນາະ. ລູກຫຼາຍຄົນກໍບໍ່ໄຫວ ບາງທີລ້ຽງໝາກພິກກໍຢູ່ນຳເຂົາ ເກືອນຳເຂົາ ຈົນວ່າກໍຄຳໜຶ່ງສອງຄຳຜິດກັນກໍໄລ່ໜີກໍມີ. ເວົ້າບໍ່ໄດ້. ໂອ້ ແຮ່ງໄປໄຕ່ດູເລີຍເນາະ. ເວົ້າບໍ່ໄດ້ເດ້. ເອື້ອຍນ້ອງແທ້ໆກໍໄດ້ເນາະ. ນີ້ທາງນີ້ຂາດເຂີນກໍເວົ້າແດ່ ແລ້ວກໍໄລ່ໜີ ໃຜຊິຮູ້ຈັກ. ໂດຍ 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 ພີ່ນ້ອງ ໃຜກໍລ້ຽງປາກລ້ຽງທ້ອງຄືກັນ ເນາະ. ຊິໄລ່ໜີ ລາວພັດພາລະສາມສີ່ຄົນພຸ້ນ ລາວ ຕົວລາວນີ້ກໍໄດ້ເນາະ. ເຈົ້າ ເຈົ້າ. ແຕ່ທາງເຮົາກໍຊິຄ່ອຍມາຖ່າຍເລື້ອຍໆເດີ. ໂດຍ ໂດຍ. ມາດູແລຊ່ວຍ ທຳຊ່ວຍໄດ້ເນາະ. ເຈົ້າ ເຈົ້າ. ກໍມີແຕ່ວ່າປະສານງານຊຸມເຈົ້າໄວ້ຫັ້ນແຫຼະເນາະ. ເຈົ້າ ເຈົ້າ. ເພື່ອມີການຊ່ວຍເຫຼືອເມື່ອໜ້າເມື່ອໃນ ເພື່ອເພິ່ນ ຜູ້ໃຫຍ່ເພິ່ນຢາກຊ່ວຍ ຫຼືວ່າຜູ້ໃຫຍ່ເພິ່ນທີ່ເອັນດູເມດຕາຫັ້ນນະ ພໍຊິໄດ້ຖາມເບິ່ງດິນດອນ ລາວກໍບໍ່ມີເລີຍເນາະ. ເຈົ້າ ເຈົ້າ ບໍ່. ຖ້າວ່າມີງົບເຂົ້າມາພີ່ນ້ອງເອີຍເນາະ ຖ້າຄືຢ່າງເຄສນີ້ແຫຼະພີ່ນ້ອງເອີຍ ທາງວາລາກະ ອັນນ່າ ບໍ່ ລຳບາກໃຈຄືກັນພີ່ນ້ອງເອີຍເນາະ ເພາະວ່າທາງວາລາກະຊ່ອຍຫຼາຍໆເຂດເນາະ ຫຼາຍໆໝ່ອງຫຼາຍໆບ່ອນເດີ ບໍ່ໄດ້ມີແຕ່ຊຸມເຈົ້າຜູ້ດຽວເນາະ. ຕອນນີ້ກະທາງຄອບຄົວສາວລີແດ່ ຊື້ທີ່ຊື້ທາງໃຫ້ຮຽບຮ້ອຍແລ້ວ ກະຍັງເຮືອນຍັງຊານ ຍັງອັນນັ້ນນີ້ ເຈາະນ້ຳບາດົງບາດານໃຫ້ເນາະ. ແລ້ວກໍເລື່ອງຂອງເຮືອນກໍມູນຄ່າມັນບໍ່ແມ່ນນ້ອຍໆເນາະ ພີ່ນ້ອງເອີຍ. ອັນນີ້ຄືກັນພີ່ນ້ອງ ຂອງເພິ່ນນີ້ກະຍັງບໍ່ມີຫຍັງ ກະບັນເທົາທຸກເບື້ອງຕົ້ນກ່ອນເດີ. ໃນສ່ວນຂອງຜູ້ຊ່ວຍເຫຼືອກະມີທັງແມ່ຕູ້ USA ເດີ ແລ້ວກະແມ່ຕູ້ນົງ ຄຳບຸນເຮືອງ ແລ້ວກະພໍ່ຕູ້ບຸນຈັນ ຄຳບຸນເຮືອງເນາະ. ແມ່ຕູ້ USA ກໍພ້ອມຄອບຄົວເພິ່ນເດີ ແລ້ວກໍຊ່ອຍມາຢູ່ 100 ໜຶ່ງເນາະ ແລ້ວກໍຊິຊື້ນີ້ແຫຼະ ບັນເທົາທຸກເບື້ອງຕົ້ນ ແນວຈຳເປັນຫັ້ນແຫຼະ ຖ້ວຍບ່ວງອີ່ຫຍັງເຈົ້າກໍບໍ່ມີແມ່ນບໍ່? ແມ່ນ. ເນາະ ທາງວາລາກໍໄດ້ຊື້ເປັນທີ່ຮຽບຮ້ອຍແລ້ວເນາະ ເປັນພວກປາກະປ໋ອງພວກອີ່ຫຍັງແຫຼະເນາະ. ລຳບາກອີ່ຫຼີພີ່ນ້ອງເອີຍ ຈັກຊິເຮັດຈັ່ງໃດບາດນີ້ເນາະ. ເຮົາກໍໄດ້ມາສອບຖາມທາງອັນອຳນາດການປົກຄອງ ຄືວ່າທາງນາຍບ້ານເພິ່ນເນາະ ເພິ່ນກໍຢືນຢັນແລ້ວພີ່ນ້ອງເອີຍວ່າ ອັນນ່າ ໄດ້ອົບພະຍົບມາ ຫຼືວ່າໄດ້ໜີມາຈາກຜົວເນາະ ພີ່ນ້ອງເອີຍເນາະ. ກໍຄືວ່າທາງວາລາກໍຊິໄດ້ເຮັດຕາມຂັ້ນຕອນເນາະ ກໍຄືວ່າມາຖ່າຍ ແລ້ວກໍເບິ່ງເລື່ອງຂອງດິນ ຖ້າວ່າມີງົບເຂົ້າມາເນາະ. ຄືວ່າເຂດນີ້ພີ່ນ້ອງເອີຍ ໃຜຢາກຊ່ວຍເຫຼືອເພິ່ນເນາະ ຫຼືວ່າຢາກເຮັດບຸນທຳທານ ຊ່ວຍເຫຼືອເອັນດູເມດຕາສົງສານເພິ່ນ ກະທາງວາລາກະຍິນດີເປັນສະພານບຸນໃຫ້ຄືເກົ່າເດີພີ່ນ້ອງເອີຍເນາະ. ວອນຜູ້ໃຈດີພີ່ນ້ອງເອີຍ ສົງສານອີດູລູກນ້ອຍໆນີ້ແຫຼະພີ່ນ້ອງເອີຍເນາະ. ແອວ ຍັງບໍ່ຮູ້ອີໂໜອີເໜຫຍັງເນາະ ລູກນ້ອຍໆເນາະ. ຄືເວົ້າແຫຼະ ພໍ່ແທນທີ່ຊິເປັນເສົາຫຼັກເນາະ ກໍພັດມາ ມີບັນຫາຄອບຄົວ ລູກເຕົ້າກໍຊີ້ແຫຼະພີ່ນ້ອງເອີຍ ກໍຍັງຕາດຳໆຢູ່ ສົງສານເນາະ ຈັກຊິເຮັດແນວໃດ ຍັງບໍ່ຮູ້. ທາງວາລາກໍເວົ້າຫຍັງບໍ່ອອກເລີຍນະ ອີດູສົງສານເພິ່ນຄືກັນເນາະ. ທາງ ເປັນແນວໃດທາງຊຸມເຈົ້າກໍ ອີດູສົງສານເພິ່ນຢູ່ບໍ່ລະບັດນີ້? ສົງສານແຫຼະ ຫາກບໍ່ມີປັນຍາເຮັດ ເນາະ ທາງຊຸມເຮົາກໍບໍ່ມີຫຍັງ. ອໍ ໂດຍ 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 ເຂົາກໍພວງເຂົາ ໂດຍເນາະ ແມ່ນ ລ້ຽງຄອບຄົວເອງກໍບໍ່ລອດ. ແມ່ນໆ ເຮົາກໍ ມີລູກມີເຕົ້າ ໂດຍ ແຕ່ລະຄົນກໍຂະໜາດເອື້ອຍນ້ອງລາວແທ້ໆ ກໍພໍໄດ້ແຕ່ຊ່ວຍ ແມ່ນ ໝາກພິກເກືອແປ້ງນົວກິນໄປມື້. ໂດຍ ໄດ້ໝາກພິກເກືອ ຄຳວ່າ ຄືເວົ້າແຫຼະ ບໍ່ຮູ້ເຂົາຊິໄລ່ໜີມື້ໃດອີກເນາະ. ແມ່ນ ວັນໃດວັນໜຶ່ງມີ ມັນກໍລີ້ນກັບພັນເນາະ ເນາະ ແມ່ນ ພີ່ນ້ອງ. ເວລາຜິດກໍເຂົາ ເອີ ແມ່ນຢູ່ພີ່ນ້ອງ ຢູ່ໃສ ເຮົາກໍຄິດວ່າເຮົາດີ ບາງເທື່ອວ່າເຂົາກະ ອັນນ່າ ທາງນ້ອງນີ້ກະແມ່ນຢູ່ວ່າເປັນນ້ອງເຮົາເນາະ ແມ່ນ ບັດທາງຜົວເຂົາເດ້ ວ່າຄົນອື່ນວ່າຊີ້ນະ ຜົວເຄີຍສູ້ ຜົວຄົນອື່ນເຂົາກະຢາກຮ້າຍເຮົາແຫຼະເນາະ ເຮົາມັກແກ້ມເຂົາເລື້ອຍໆ ຜົວຫາເງິນທາງເຂົາຫັ້ນໄດ໋ເນາະ. ເອົາ ເຂົ້າໃຈຢູ່ພີ່ນ້ອງເອີຍ ບັນຫາຄອບຄົວນີ້ມັນບໍ່ແມ່ນທຳມະດາເນາະ. ຊຸມື້ນີ້ຕ່າງຄົນຕ່າງຢູ່ ເອື້ອຍນ້ອງກໍໄດ້ເນາະ ຖ້າວ່າໃຜຫາໄດ້ກໍກິນ ໃຜຫາບໍ່ໄດ້ກໍຊ່ອຍສ່ຳເຂົາມີ. ແມ່ນ ຈັກຊິວ່າຈັ່ງໃດເນາະ. ເຈົ້າ ທາງວາລາກໍເຂົ້າໃຈພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດ ສູ້ໆເດີ ໃຫ້ກຳລັງໃຈເດີ ສູ້ໆເນາະ. ເຮົາກໍໄດ້ຮູ້ເລື່ອງລາວທາງອັນຜູ້ໃຫຍ່ບ້ານເພິ່ນແລ້ວເນາະພີ່ນ້ອງເນາະ. ທາງວາລາກໍຊິຄ່ອຍມາຢ້ຽມຢາມຕະຫຼອດຫັ້ນແຫຼະເນາະ ມີຫຍັງກະຊິມີຫຼືບໍ່ມີ ເຮົາກະຍັງບໍ່ຮູ້ເນາະ ເຮົາກະຊິມາຖ່າຍໄປເລື້ອຍໆແຫຼະພີ່ນ້ອງເນາະ. ຈັກຊິເຮັດຈັ່ງໃດ ໃນເມື່ອເພິ່ນຂໍຄວາມຊ່ວຍເຫຼືອມາແລ້ວ ກະຈຳເປັນຕ້ອງມາຖ່າຍເດີ. ຖ້າບໍ່ໄດ້ຫຍັງກະບໍ່ໃຫ້ຮ້າຍໃຫ້ຄຽດກັນເດີ ສ່ຳທີ່ເຮົາ ອັນນ່າ ໄດ້ເນາະ. ໂດຍ ແລ້ວແຕ່ພີ່ນ້ອງເອີຍ ມັນອີງຕາມບຸນວາສະໜາຄືກັນ ຈັກຊິເຮັດຈັ່ງໃດເນາະ. ແມ່ນ ພີ່ນ້ອງເອີຍ ເອົ້າ ເອັນດູເມດຕານີ້ແຫຼະພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ຜູ້ຍິງຊ້ຳເນາະ ຫາຢູ່ຫາກິນກໍຍາກເນາະ. ຍາກ ຍາກລູກນ້ອຍໆນີ້ແຫຼະ ຍັງຍ່າງບໍ່ໄດ້ ຍັງອຸ້ມເຈຍກັນໄປມາຢູ່ເນາະ. ໄປໃສບໍ່ໄດ້ ຈັກຊິເຮັດຈັ່ງໃດ ຄືເຮັດວຽກເຮັດງານກໍບໍ່ ລຳບາກ ພີ່ນ້ອງເອີຍ. ທາງສ່ວນນ້ອງໆ ອັນນີ້ກໍຍັງຮຽນໜັງສືຢູ່ ຮຽນໜັງສືຢູ່ ກໍຕັ້ງໃຈຮຽນເດີ ຊິຊື້ອັນນ່າ ໂດຍ ເສື້ອນັກຮຽນກັບຊຸດນັກຮຽນມາໃຫ້ເດີ. ຍັງຢາກຮຽນເນາະ? ຢາກຮຽນ ຢາກຮຽນຢູ່ແມ່ນບໍ່? ຢາກຮຽນ ຢາກຮຽນແລ້ວຕັ້ງໃຈເດີ. ເອີ ມາໂຮງຮຽນແລ້ວກໍຊ່ອຍແມ່ເອົານ້ອງເດີ. ແຖວນີ້ກໍຍັງຫາມົດດອກມົດແດງໄດ້ຢູ່ດອກໃນດົງນີ້ ວ່າງໆກໍໄປຫາຢູ່ຫາກິນເນາະ. ຫາໄດ້ແຕ່ໄປບໍ່ໄດ້ຂ້ອຍ. ເອີ ຄານີ້ເນາະ ກິນນົມອີກ ຈົນວ່າໃຫ້ລູກເອົາ ໄປໂຮງຮຽນ ອຸ້ມ ເອີ ໄປໂຮງຮຽນ ກະວັນອາທິດວັນເສົາຈະໄດ້ໄປເນາະ. ແມ່ນ ເອົາ ວ່າຊັ້ນແຫຼະພີ່ນ້ອງເອີຍ ເຂົ້າໃຈແລ້ວບາດນີ້. ເອົາ ສູ້ໆເດີ. ໂດຍ ຂອບໃຈເດີທາງນາຍບ້ານເດີ ທີ່ວ່າໃຫ້ອັນນ່າ ລາຍລະອຽດ ໃຫ້ຂໍ້ມູນພີ່ນ້ອງເອີຍເນາະ. ທາງວາລາກະຮູ້ຂໍ້ມູນແລ້ວກະ ນີ້ແຫຼະ ມີແຕ່ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ຈັກຊິມີງົບຊ່ວຍເຫຼືອເພິ່ນຕໍ່ໄປກະເນາະ. ເອົ້າ ທາງວາລາກະຊິໄດ້ຈົບຄລິບກ່ອນເນາະ ແລ້ວກະຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ. ກະຊິໃຫ້ທາງນາຍບ້ານເພິ່ນກັບເນາະ ເພາະວ່າຮູ້ຂໍ້ມູນແລ້ວອີ່ຫຍັງກະ ເຮົາກະຊິຄ່ອຍມາຖ່າຍເພິ່ນໄປເລື້ອຍໆແຫຼະເດີ. ໂດຍ ຄືເຮົາເວົ້າກັນຫັ້ນແຫຼະເນາະ. ໂດຍ ໂດຍ ເຮົາກະຊິຊ່ອຍສ່ຳເຮົາຊ່ອຍໄດ້ເດີ. ໂດຍ ເອົາ ພີ່ນ້ອງເອີຍເນາະ ຝາກໄວ້ຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເດີ. ເອົາ ພົບພໍ້ກັນໃໝ່ອີກຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ບາຍບາຍ.